ເອົາ ເອົາ ເງິນຫຍັງ? ຄ່າຮ້ອງເພງເມື່ອວານ. ເອົ້າ ຮ້ອງເພງກໍໄດ້ຫຼາຍ. ເອົ້າ ກໍໄດ້ຫຼາຍແລ້ວເນາະ. ໃຫ້ເດີ ຂອບໃຈ. ເອີ ເອົາ ໃຫ້ນ້າບ່າວແດ່ເດີ. ຮະ? ເອົາໃຫ້ຂ້ອຍອີກ. ໂດຍ. ໃຫ້ຂ້ອຍເທົ່າໃດ? 200,000. 200,000. ໂດຍ. ເອີ ເປັນຫຍັງຄືຈະເອົາໃຫ້ຂ້ອຍ 200,000? ໃຫ້ນ້າບ່າວ. ຮະ? ໃຫ້ຊື່ໆ. ໃຫ້ຊື່ໆ. ໂດຍ. ຢາກໃຫ້ບໍ່? ໂດຍ. ໂອ້ຍເນາະ. ນີ້ ເອົາ. ບໍ່ ນ້າບ່າວບໍ່ເອົາ. ເອົາ ບໍ່ຢາກ. ນ້າບ່າວບໍ່ເອົາ ເອົາ. ເອົາ ບໍ່ຢາກ. ເອົາ ເງິນຜູ້ໃຫຍ່ເອົາໃຫ້ເຈົ້າເດ້. ເອົາ ຜູ້ໃຫຍ່ໃຫ້ລະ. ເພິ່ນເອົາໃຫ້ນ້າບ່າວຄືກັນ. ອັນນີ້ຂອງເຈົ້າອັນນີ້. ລາວໃຫ້ຂ້ອຍ ແຕ່ຂ້ອຍຢາກໃຫ້ນ້າບ່າວ. ເອີ ນ້າບ່າວ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກະເດີນທາງມາທາງບ້ານໜອງລຽງ ພີ່ນ້ອງເອີຍເນາະ. ພໍດີວ່າມີທາງອ້າຍໃຫຍ່ໃຈດີເນາະ ອ້າຍຕູ້ ພີ່ນ້ອງເອີຍເນາະ. ເພິ່ນກະຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຝາກເງິນລາງວັນມາໃຫ້ທາງນ້ອງລຽງເພິ່ນ. ພໍດີວ່າເມື່ອວານນີ້ທາງນ້ອງລຽງກັບນ້ອງໄຊເພິ່ນໄດ້ຮ້ອງເພງໃຫ້ຟັງ ພີ່ນ້ອງເອີຍເນາະ. ພໍດີວ່າເພິ່ນປະຊັນກັນເມື່ອວານນີ້ເນາະ. ພາກັນຮ້ອງເພງ ເພງອີ່ຫຍັງເນາະ ເພງຄື້ນເນາະ ເມື່ອວານນີ້ເພິ່ນຮ້ອງ ແລ້ວກະເພງ ໂອ້ ຫຼາຍເພງເຕີບຢູ່ເມື່ອວານນີ້ເນາະ ທາງນ້ອງລຽງກັບນ້ອງໄຊເນາະ. ກໍຄືສຽງນ້ອງລຽງນີ້ຄືອອກມາໃຕ້ຄັກປານຫຍັງ ພີ່ນ້ອງເອີຍເນາະ. ມ່ວນສຽງລາວເນາະ ຖືວ່າສຸດຍອດເລີຍເນາະ. ນ້ອງໄຊກໍມ່ວນໄປອີກແບບໜຶ່ງ ພີ່ນ້ອງເອີຍເນາະ. ທາງອ້າຍຕູ້ເພິ່ນເຫັນແລ້ວກໍ ໂອ້ຍ ຢາກໃຫ້ລາງວັນນ້ອງໆເພິ່ນເດ້ວ່າຊັ້ນເນາະ. ນ້ອງໄຊກໍເຮົາມອບໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍແລ້ວ. ພໍດີວ່າມື້ນີ້ນ້ອງໄຊມາຊື້ກະແລັມພໍດີຢູ່ບ້ານດົງເນາະ. ໂທຫານ້ອງໄຊ ແລກໆວ່າຊິໄປຫານ້ອງໄຊຢູ່ເຮືອນເນາະ ກໍຖືກຈັງຫວະລາວມາເລີຍໄດ໋ ພີ່ນ້ອງເອີຍເນາະ. ກໍເລີຍໄດ້ມອບເງິນມອບຫຍັງໃຫ້ນ້ອງເພິ່ນຢູ່ຫັ້ນແຫຼະ ພີ່ນ້ອງ ຢູ່ບ້ານເຊົ່າເນາະ ລຸງເຮີມພຸ້ນແຫຼະ ພີ່ນ້ອງເອີຍເນາະ. ຖ້າ FC ໄດ້ເບິ່ງຄລິບກໍຄືຊິຮູ້ຢູ່ດອກເນາະ. ມື້ນີ້ກໍເນາະ ຖືວ່າເປັນຄວາມໂຊກດີຂອງນ້ອງລຽງເພິ່ນ ພີ່ນ້ອງເອີຍເນາະ. ໄດ້ເງິນ ໂອ້ 25 ດອນນີ້ກໍໄດ້ຢູ່ປະມານ 540,000 ພຸ້ນໃດ໋ ພີ່ນ້ອງເອີຍເນາະ. ຄົນເຮົານີ້ຫາເງິນມື້ໜຶ່ງຢູ່ແຖວບ້ານນອກບ້ານນາເຮົານີ້ ມື້ລະ 500,000 ບໍ່ໄດ້ດອກ ພີ່ນ້ອງເອີຍເນາະ. ຂັ້ນຕ່ຳນີ້ຕ້ອງ 5 ມື້ຂຶ້ນໄປ ຈຶ່ງຊິໄດ້ 500,000 ກີບເນາະ. ຈັ່ງໃດກໍຂໍຂອບຄຸນເນາະ ທາງອ້າຍຕູ້ຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ໃຫ້ນ້ອງລຽງມາ 25 ດອນລາ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າດອນລາພຸ້ນເດີ ອ້າຍເດີນະ. ທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆທີ່ມາຕິດຕາມ ແລະ ມາເບິ່ງຍອດວິວໃຫ້ ແລະ ເບິ່ງໂຄສະນາໃຫ້ເດີ ພີ່ນ້ອງເດີ. ຂອບຄຸນຫຼາຍໆ ຂອບຄຸນເບິດສູ່ຜູ້ສູ່ຄົນແຫຼະເນາະ. ຂອບຄຸນຈາກໃຈພີ່ນ້ອງເອີຍເນາະ. ເອົາ ບັດນີ້ດຽວເຮົາເຂົ້າໄປຫາທາງນ້ອງລຽງເພິ່ນກ່ອນເນາະ. ບໍ່ຮູ້ວ່າເພິ່ນຊິດີໃຈສ່ຳໃດ ເພາະວ່າເຮົາຍັງບໍ່ໄດ້ບອກເພິ່ນເນາະ. ຄັນວ່າລາວເບິ່ງຄລິບ ລາວອາດຊິຮູ້ພີ່ນ້ອງເອີຍເນາະ ເພາະວ່າເຮົາລົງຄລິບນ້ອງໄຊໄປເດ້ເນາະ. ຄັນວ່າເຮົາຖາມວ່າ ເຈົ້າໄດ້ເບິ່ງຄລິບນ້າບຸງນ້າບ່າວຢູ່ບໍ່ມື້ນີ້? ຄັນວ່າບໍ່ໄດ້ເບິ່ງ ສະແດງວ່າລາວຕື່ນເຕັ້ນແນ່ນອນພີ່ນ້ອງເນາະ. ໄດ້ເງິນຈາກອ້າຍໃຈດີເນາະ. ທາງອ້າຍເພິ່ນກໍ ໂອ້ ພີ່ນ້ອງ ຖືວ່າໃຈບຸນໃຈກຸສົນເນາະ ໃຫ້ເຮົາປ່ອຍງູລອບກ່ອນສອງລອບແລ້ວໄດ໋ພີ່ນ້ອງເອີຍເນາະ. ໂປດລອບແລກກໍປະມານລ້ານ ລ້ານປາຍເນາະ 1,100,000. ໂປດຄັ້ງທີສອງກໍຄື 3,266,000 ພີ່ນ້ອງເນາະ. ເງິນ 3 ລ້ານ 3 ລ້ານກວ່າເນາະ ໄດ້ສັດແບບກະປອມນີ້ຄືໄດ້ຫຼາຍແຮງພີ່ນ້ອງເນາະ 300-400 ໂຕພຸ້ນແຫຼະເນາະ ງູອີກ. ໂອ້ ຖືວ່າໄດ້ບຸນໄດ້ກຸສົນແລ້ວແຫຼະເນາະ. ເອົາ ເຂົ້າໄປຫາທາງນ້ອງເພິ່ນກ່ອນ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງພີ່ນ້ອງເອີຍເນາະ. ໄປໂອ້ໄປລົມ ໄປຄຸຍກັບນ້ອງເພິ່ນກ່ອນພີ່ນ້ອງ ເຜີໆຊິໃຫ້ນ້ອງເພິ່ນຮ້ອງເພງໃຫ້ຟັງອີກຈັກເລັກຈັກນ້ອຍເນາະ. ຟັງນຳກັນເນາະພີ່ນ້ອງເນາະ. ໂດຍ ໄປ ເຂົ້າໄປຫານ້ອງເພິ່ນ. ພີ່ນ້ອງເອີຍເນາະ ມາເຈີກັບນ້ອງລຽງເນາະ. ໂອ້ ກຳລັງຂົນຟືນເຂົ້າໄວ້ນີ້ບໍ່ລະ? ໂດຍ. ໂດຍ ສະບາຍດີເດີ. ໂອ້ ຂົນຈາກພູບໍ່? ໂດຍ. ປາດໂທ້ ຄືວ່າປະໄວ້ຕາກແດດກ່ອນບໍ່ດີບໍ່ລະ? ເອົາໄວ້ກ່ອນບໍ່? ພີ່ນ້ອງເອີຍເນາະ ຂົນມາມ້ຽນຢູ່ນີ້ ໂອ້ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍເນາະ. ແຕ່ໂຕນີ້ນະເຕັມແລ້ວເນາະ. ຄັນມີເຂົ້າໜູມັນກໍຂຶ້ນເຮືອນບໍ່ໄດ້ເວົ້າແລ້ວ ຂຶ້ນເລົ້າບໍ່ໄດ້ເວົ້າແລ້ວອັນນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ຄືເລົ້າເຂົ້າເພິ່ນເດ້ພີ່ນ້ອງເອີຍເນາະ. ຂົນມາ ຂົນມາພີ່ນ້ອງ. ອັນນີ້ເລົ້າເຂົ້າລວມບໍ່ ຫຼືວ່າຈັ່ງໃດ? ຂ້ອຍບໍ່ເຄີຍຖາມເພິ່ນຈັກເທື່ອພີ່ນ້ອງເອີຍເນາະ. ດຽວຖາມນ້ອງລຽງເພິ່ນກ່ອນເນາະ. ອັນນີ້ອັນເຂົ້າລວມກັນບໍ່ລະ? ນີ້ເລົ້າເຂົ້າ ນີ້ເລົ້າເຂົ້າ ອັນ ເອົາອັນຂອງພໍ່ໃຫຍ່ບໍ່? ໂດຍ. ນີ້ເລົ້າເຂົ້ານີ້ໄດ໋. ໂດຍ. ຄືວ່າແຫຼະເນາະ ຢູ່ກັນຫຼາຍຄົນເນາະ. ອັນນີ້ຍັງບໍ່ເຕັມບໍ່? ຄືບໍ່ເອົາໃສ່ອີກ? ບໍ່ຢ້ານໜູອັນຂຶ້ນບໍ່? ບໍ່ ໜູບໍ່ໄດ້ຂຶ້ນ. ເຂົ້າຫຼາຍຢູ່ບໍ່ຢູ່ເທິງ? ບໍ່ເຫັນມີເຂົ້າຫຍັງ ຮະ? ດຽວ. ບໍ່ມີບໍ່? ໂດຍ ໄປເບິ່ງແຫຼະ. ໃສ່ເບິ່ງດູ ຂຶ້ນເບິ່ງດູຫາ. ຂໍອະນຸຍາດເບິ່ງແດ່ພີ່ນ້ອງເອີຍເນາະ. ມີເລົ້າເຂົ້າ ບໍ່ມີເຂົ້າຈັກ. ມີໜ້ອຍດຽວ. ໂອ້ ເຂົ້າໄຮ່ເນາະ. ໂດຍ. ອັນນີ້ເຂົ້າຫຍັງຊັ້ນ? ເຂົ້າປູກບໍ່? ເຂົ້າໄວ້ປູກ. ອັນນີ້ກໍແມ່ນ. ໂດຍ. ປໍ ກະຕຸກນີ້ເກັບມາແຕ່ໃສ? ກະຕຸກທຳມະດາ. ຮະ? ແຕ່ບໍ່ຮູ້. ບໍ່ຮູ້ເນາະ. ຊື້. ຊື້ມາ ເອົາໄວ້ເຮັດຫຍັງນີ້ລະ? ເອົາໄວ້ຕັກນ້ຳເຂົາສີດອັນນັ້ນ ສີດຢາເຂົາ. ອໍ ຕັກນ້ຳໄວ້ສີດຢາເຂົ້າ. ໂດຍ. ອໍ ເວລາອັນນັ້ນເຮົາຮ່າຍນ້ຳໃສ່ຫຼາຍໆເນາະ. ໂດຍ. ແລ້ວກໍເອົາໄປປະສົມກັບນ້ຳຢາເນາະ ແລ້ວກໍສີດເຂົ້າເນາະ. ແກ່ໃສ່ລົດເນາະ. ໂດຍ. ມີຫຍັງຊະ ອັນນີ້ຄືເປັນແບບຕາຂ່າຍແບບນີ້? ອັນນັ້ນກໍເດັດລະ ເຂົາເອົາອັນນັ້ນກະໂດດມາໃສ່ໃນເຂົ້າກໍໄປ. ບໍ່ຮູ້. ສ່ຳນີ້ເນາະ ເຂົ້າປະມານສອງສາມສອບຢູ່ໃນເທິງນະ ຊິເບິດແຫຼະເນາະຕູ້ເນາະ. ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ຄົນ ຄືຄົນເຂົາມາໄວ້ນັ້ນນີ້ລະ ຄືບໍ່ຕາກມ້ຽນກ່ອນ? ຍາມຝົນຕົກແລ້ວເຮົາເອົາໄວ້ເພື່ອຊິອັນນັ້ນຈູດໄຟ. ຢ້ານມັນອັນນັ້ນຕິ? ໂດຍ. ມັນເປັນຢາງອອກມາເນາະ ເວລາຝົນຖືກເນາະ. ໂດຍ. ນີ້ ຄົນມາມ້ຽນພີ່ນ້ອງເອີຍເນາະ. ແມ່ເຖົ້າວ່າຊິໄວ້ແບບນີ້ ແຕ່ລາວເຈັບມື. ເຈົ້າກໍຊ່ອຍລາວແຫຼະ ຄົນມາມ້ຽນ ຄົນມາມ້ຽນເນາະພີ່ນ້ອງເອີຍ. ອັນນັ້ນຂອງໃຜຟາກນັ້ນ? ຂອງຄົນພາກນັ້ນ. ຫຶ? ພາກນັ້ນ. ພີ່ນ້ອງເອີຍເນາະ ແບກເອົາເລີຍ. ໄຫວບໍ່? ອໍ ໂຕ ເກັ່ງເດ້ນ້ອງລຽງ ແບກເອົາເລີຍພີ່ນ້ອງເອີຍ. ໂອ້ ໜັກບໍ່? ບໍ່ໜັກປານໃດ ທຳມະດາເນາະ. ໂດຍ. ຄົນຈັກມື້ແຫຼະຈັ່ງເຕັມນະນີ້? ບໍ່ຮູ້. ຮະ? ບໍ່ຮູ້. ຮອດແລ້ວບໍ່ສອງມື້? ມື້ດຽວ. ຄືວ່າບໍ່ຮູ້? ສອງມື້ກັບມື້ນີ້. ຄືຢູ່ອັນນີ້ ສອງມື້ກັບມື້ນີ້. ນີ້ເອົາບັກໃຫຍ່ໆນີ້ໂລດ. ຮະ ຂອງເຂົາ. ຂອງເຂົາເຈົ້າເນາະ. ອັນນີ້ຂອງອາຍະເນາະນີ້ເນາະ. ແມ່ນ. ຢ່າ ໂຕນີ້. ໃສ ໄຫວບໍ່? ໂອ້ ຮະ? ໝົກມີດອກ. ມັນ ເບິ່ງນະ ບ່າວຊິລອງເບິ່ງ. ເອົາ ຖື ຊິລອງເບິ່ງນີ້ ມາ. ເອີຍ ໂອ້ໂທ້ ໂອ້ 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 ໜັກຢູ່ເດີ. ອໍ ພີ່ນ້ອງເອີຍ ການຢູ່ນີ້. ໂອ້ ເອີຍ ອີກໂດດໜຶ່ງ ເຫື່ອເລີ່ມຍ່ອຍແລ້ວ ພີ່ນ້ອງເອີຍເນາະ. ປ້າ ນ້ອງລຽງຄືເກັ່ງແທ້ນີ້. ແທ້ ອັນນີ້ຂອງເພິ່ນເນາະ. ໂດຍ. ອັນນີ້ແມ່ນບໍ່ ຂອງເຈົ້າບໍ່ນີ້ນະ? ແມ່ນ. ແມ່ນເນາະ. ໂອ້ໂທ້ ໂທ້ ພີ່ນ້ອງເອີຍ. ໄວ້ ໄວ້ເນາະ ໄວ້ນ້ອງລຽງ ໄວ້ເລີຍ. ລະວັງລູກ. ໂອ້ໂທ້ ໂອ້ໂຫ ໜັກອີ່ຫຼີ ທ່ອນໃຫຍ່ ພີ່ນ້ອງເອີຍ. ທ່ອນໜຶ່ງນີ້ປະມານ 30 ກວ່າກິໂລ ພີ່ນ້ອງເນາະ. ຖືວ່າເຕີບໜຶ່ງຢູ່ເນາະ. ນີ້ໆໆ ມາພີ້ ມາເບິ່ງພີ້ກ່ອນ. ນີ້ພີ່ນ້ອງເອີຍ ໃຫຍ່ປານໃດສ່ຳເຈົ້າວະ? ຖືວ່າຫາບ່ອນນັ່ງກ່ອນ ຫາບ່ອນນັ່ງເຊົາເມື່ອຍກ່ອນ. ຂໍເພງກຳລັງໃຈອີກກ່ອນຈັກບາດເນາະ. ໃສ ມີບ່ອນນັ່ງບໍ່? ນີ້ໆໆ ໂອ້ ມົດແດງດິນຫຼາຍ. ໂອ້ ມົດແດງຫຼາຍເນາະ. ຫາມຸມໃດດີ? ນີ້ໆ ຮະ ກໍນັ່ງເທິງ. ໂຈ້ ຢູ່ນັ່ງຢູ່ເທິງ. ນີ້ນັ່ງນີ້ກໍໄດ້ນີ້. ນັ່ງເຊົາເມື່ອຍກ່ອນ. ຄືບາດນີ້ ໂອ້ໂທ້ ຂະໜາດວ່າລົມໄດ໋ນີ້ເນາະ ລຽງເນາະ. ມື້ນີ້ໄປໃສມື້ນີ້? ບໍ່ໄດ້ໄປໃສ ໄປຫາອັນນັ້ນ. ຮະ? ມົດແດງນຳບ່າວເພິ່ງ. ໄດ້ບໍ່? ໄດ້. ບ່າວເພິ່ງຈົນລົ້ມພຸ້ນ ໄກ. ໄຂ່ມັນຫຼາຍບໍ່? ຫຼາຍຢູ່. ໄຂ່ໃຫຍ່ບໍ່? ໃຫຍ່. ໂອ້ ມືຂ້ອຍຈົນບາດພີ່ນ້ອງ. ໂອ້ ກີ້ນີ້ຂະໜາດວ່າອັນນັ້ນແນ່ນລຽງ ໜ້ອຍໜຶ່ງມືໂປກເລີຍພີ່ນ້ອງເອີຍ. ໃຊ້ມືເຈົ້າເປັນໃດ? ບໍ່ໄດ້ແຕກຕິ? ບໍ່. ມື້ນີ້ພັກຜ່ອນ ມື້ນີ້ວັນອາທິດເນາະ. ໂດຍ. ມື້ອື່ນເຈົ້າວ່າຈັ່ງໃດກໍມື້ອື່ນ? ມື້ອື່ນບໍ່ໄດ້ໄປຮຽນ. ບໍ່ ມື້ອື່ນມີອີ່ຫຍັງຢູ່ໃນເຮືອນນີ້ ມື້ອື່ນນີ້? ອໍ ມື້ອື່ນເຂົາມັດແຂນລົດ ຜູກແຂນລົດ. ຕ້ອນຮັບສະມາຊິກໃໝ່ບໍ່? ໂດຍ. ມີຫຍັງນະ? ໄກ່. ມີໄກ່? ໂດຍ. ໄກ່ຈັກໂຕ? ສອງ. ຊື້ອີກ. ໄປຊື້ໃນຕະຫຼາດບໍ່? ໂດຍ ໄປຊື້ຢູ່ລະບ່າວ. ໄກ່ແບບສາມສາຍພັນນີ້ບໍ່ ຫຼືວ່າໄກ່ລາດບ້ານເຮົາ? ບໍ່ຮູ້. ຊິເຮັດແບບໃດກິນ? ບໍ່ຮູ້. ໂດຍ. ມີແຕ່ຕົ້ມ ເອີຍ ມີແຕ່ຕົ້ມກັບອັນນັ້ນ ແບບໃດລະ ຊຸບບໍ່? ຊົ່ວເນາະ ຊົ່ວພີ່ນ້ອງເອີຍ ແກງໄກ່ ບໍ່ໄດ້ມີຫຍັງດອກ. ເວົ້າຄົນຫຼາຍເຕີບບໍ່? ມີແຕ່ພີ່ນ້ອງຕົວເອງແຫຼະຕິ? ມີແຕ່ພີ່ນ້ອງຕົວເອງແຫຼະບໍ່? ແຕງຈິງ. ໂດຍ. ມີແຕ່ພວກນ້າບ່າວ. ບອກເບິດແລ້ວບໍ່ທີມງານ? ຍັງ ຍັງ. ບ່າວຕູນຍັງບອກ ບ່າວໄລຍັງບອກ ອຸ້ງເຮີມກໍຍັງບໍ່ບອກ. ບ່າວຕູນເມືອແລ້ວ? ບ່າວຕູນເມືອແລ້ວ. ເມືອມື້ນີ້. ບ່າວຈັນກໍເມືອແລ້ວ? ບ່າວຈັນລາວໃຫ້ເງິນ 100,000. ບໍ່? ໂດຍ. ມີຫຍັງຊິຮ້ອງມື້ນີ້? ຮະ? ມີຮ້ອງອີກບໍ່ມື້ນີ້? ຮະ? ຮ້ອງຫຍັງ? ເອົາ ມີຫຍັງຮ້ອງອີກບໍ່ມື້ນີ້ເພງ? ຮະ? ມີບໍ່? ບໍ່ຮູ້. ເອົາ ຫັນມາດີໆຕິ. ບໍ່ຮູ້. ບໍ່ຮູ້ບໍ່? ໂດຍ. ເອົາ FC ເພິ່ນກໍຢາກຟັງເພງໃຫ້ກຳລັງໃຈແລ້ວ. ກຳລັງໃຈມັນ ເພງຫຍັງ? ເມື່ອວານນີ້ເຈົ້າເຮັດຫຍັງເມື່ອວານນີ້ ຢູ່ບ້ານລຸງເຮີບ? ຫຶ? ເຮັດກັບໃຜ? ເອົ້າ ເຈົ້າເຮັດຫຍັງກັບນ້ອງໄຊເມື່ອວານ? ຮ້ອງເພງ. ຮ້ອງເພງ. ຕອນກາງຄືນເຈົ້າບໍ່ໄດ້ຝັນບໍ? ບໍ່ໄດ້ຝັນຫຍັງບໍ? ເຈົ້າບໍ່ຝັນ. ບໍ່ໄດ້ຝັນ. ບໍ່ໄດ້ຝັນເນາະ. ໂດຍ. ຄິດວ່າຝັນຊະດອກ. ໂອ້ຍເນາະ ພີ່ນ້ອງເອີຍ ບໍ່ໄດ້ຝັນຫຍັງເລີຍບໍ? ແລ້ວກັນບາດນີ້ເນາະ. ຄິດວ່າເຈົ້າຝັນເຈົ້າຫຍັງຊະດອກ ບໍ່ໄດ້ຝັນເລີຍເນາະ. ບໍ່. ແລ້ວກັນ ແລ້ວກັນ ພີ່ນ້ອງເອີຍເນາະ. ມື້ອື່ນເນາະ ຜູກແຂນລົດເນາະ. ໂດຍ. ຂ້ອຍກໍຝາກຜູກເລີຍລະຂ້ອຍ. ຮະ? ກໍຊິຜູກເລີຍຫວາ. ມາບໍ່ມື້ອື່ນ? ມາ ມາຄືເກົ່າ. ມາມື້ອື່ນກໍໄດ້. ມີຫຍັງ ເພງຫຍັງຊິຮ້ອງໃຫ້ຟັງມາ? ບໍ່ຮູ້. ຫຶ? ບໍ່ຮູ້. ບໍ່ຮູ້ບໍ່? ບໍ່ໄດ້ຝັນອີກ? ມັນຫຍັງກໍບໍ່ໄດ້ຝັນ? ບໍ່ໄດ້ຝັນ. ບໍ່ໄດ້ຝັນວ່າໄດ້ນັ້ນໄດ້ນີ້ບໍ່? ບໍ່ເລີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ມື້ອື່ນພຸ້ນແຫຼະ ຈັ່ງຊິຜູກແຂນລົດນ້ອງລຽງ ພີ່ນ້ອງເອີຍເນາະ. ມັດບໍ່? ມັດແຂນຢູ່ບໍ່? ມັດແຂນ ມັດແຂນລົດຢູ່ບໍ່? ໂດຍ ມັດ. ເອົ້າ ເອົ້າ ເງິນຫຍັງ? ຄ່າຮ້ອງເພງເມື່ອວານ. ເອົ້າ ຮ້ອງເພງຄືໄດ້ຫຼາຍແທ້? ເອົ້າ ກໍໄດ້ຫຼາຍແລ້ວເນາະ. ໃຫ້ເດີ ຂອບໃຈ. ເອົາ ໃຫ້ນ້າບ່າວແດ່ເດີ. ຮະ? ເອົາໃຫ້ຂ້ອຍອີກ. ໂດຍ. ໃຫ້ຂ້ອຍເທົ່າໃດ? 200,000. 200,000. ໂດຍ. ເປັນຫຍັງຄືຈະເອົາໃຫ້ຂ້ອຍ 200,000? ໃຫ້ນ້າບ່າວ. ຮະ? ໃຫ້ຊື່ໆ. ໃຫ້ຊື່ໆ. ໂດຍ. ຢາກໃຫ້ບໍ່? ໂດຍ. ໂອ້ຍເນາະ. ນີ້ ເອົາ. ບໍ່ ນ້າບ່າວບໍ່ເອົາ. ເອົາ ບໍ່ຢາກ. ນ້າບ່າວບໍ່ເອົາ. ເອົາ. ເອົາ ບໍ່ຢາກ. ເອົາ ເງິນຜູ້ໃຫຍ່ເອົາໃຫ້ເຈົ້າເດ້. ເອົາ ຜູ້ໃຫຍ່ໃຫ້ລະ. ເພິ່ນເອົາໃຫ້ນ້າບ່າວຄືກັນ. ອັນນີ້ຂອງເຈົ້າ ອັນນີ້ ລາວໃຫ້ຂ້ອຍ ແຕ່ຂ້ອຍຢາກໃຫ້ນ້າບ່າວ. ນ້າບ່າວເອົາໃຫ້ເຈົ້າ. ບໍ່ ເອົາມ້ຽນ ເອົາມ້ຽນ. ບໍ່ ເອົາມ້ຽນໄປກິນໂຮງຮຽນ. ບໍ່ ອັນນີ້ກໍກິນໄດ້. ນີ້ ເອົາ ເກັບມ້ຽນກ່ອນ. ບໍ່ ໄວໆ ຢ່າເວົ້າຍາກ. ບໍ່ ໃຫ້ນ້າບ່າວ. ເອົາ ເອົາ ຜູ້ໃຫຍ່ເພິ່ນຊິຮ້າຍນ້າບ່າວໄດ໋ ຄັນແນມເຈົ້າບໍ່ເອົາ. ເອົາ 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 ນ້າບ່າວເດ້ ລາວໃຫ້. ເພາະວ່າອັນນີ້ນະ ເອົາເງິນມ້ຽນກ່ອນ ດຽວນ້າບ່າວຊິບອກ. ເອົາເຂົ້າລວມກັນມ້ຽນ. ກໍຍອມຮັບ ກໍຍອມຮັບນ້ຳໃຈເພິ່ນອີ່ຫຼີພີ່ນ້ອງ ເພິ່ນຈະເອົາໃຫ້ ເພິ່ນວ່າຜູ້ໃຫຍ່ເອົາໃຫ້ ແຕ່ວ່າເປັນເງິນເພິ່ນແລ້ວ ເພິ່ນຊິເອົາໃຫ້ເຮົາຕໍ່ບາດນີ້ພີ່ນ້ອງ. ອັນນີ້ເງິນຜູ້ໃຫຍ່ໃຈດີເນາະ ທາງອ້າຍຕູ້ເດີ ອ້າຍຕູ້ຢູ່ທາງຕ່າງປະເທດພຸ້ນແຫຼະ ລາວຟັງເພງເມື່ອວານນີ້ ຊຸມເຈົ້າຮ້ອງກັບນ້ອງໄຊຫັ້ນແຫຼະເນາະ ເພິ່ນກໍເລີຍຢາກໃຫ້ລາງວັນເຈົ້າເນາະ. ນ້ອງໄຊ ເຈົ້າບໍ່ໄດ້ເບິ່ງຄລິບນ້າບ່າວບໍ່? ນ້າບ່າວເອົາໃຫ້ນ້ອງໄຊແລ້ວມື້ນີ້ນະ ເອົາໃຫ້ຫວ່າງຊ່ວງ 11 ໂມງນະ ເພາະວ່າລາວມາຊື້ອັນກະແລັມ ລາວມາຊື້ກະແລັມ ແລ້ວນ້າບ່າວວ່າແລງໆ ນ້າບ່າວຊິລົງໄປຫາລາວ ໄປຫານ້ອງໄຊຢູ່ເຮືອນວ່າ ພໍດີໂທຫາລາວວ່າລາວຢູ່ບ້ານດົງ ກໍເລີຍນັດລາວອັນໄປເຮືອນລຸງເຫີມເລີຍມື້ນີ້ເນາະ. ລາວກໍໄດ້ສ່ຳກັນກັບເຈົ້ານີ້ແຫຼະເນາະ ແຕ່ວ່ານ້າບ່າວບໍ່ມີເງິນອັນນ່າ ໃບຊາວສອງໃບ ກໍເລີຍເອົາໃຫ້ເຈົ້າເລີຍ ໄວ້ໃຫ້ເຈົ້າເຕີມນ້ຳມັນໃສ່ລົດພ້ອມ 10,000 ກີບ. ມື້ອື່ນຈັ່ງວ່າກັນໃໝ່ ຜູກແຂນລົດ 500,000 ກັບ 40,000 ພີ່ນ້ອງເອີຍເນາະ. ເພາະວ່າເງິນ ແມ່ນແຫຼະ ແມ່ນແຫຼະເນາະ ໃຫ້ນ້ອງໄຊໄປ 500,000 ກັບ 20,000 ແລ້ວກໍໃຫ້ນ້ອງລ້ຽງເນາະ 500,000 ກັບ 50,000 ເນາະ ໄວ້ເຕີມນ້ຳມັນລົດເລີຍເດີ. ດີໃຈບໍ່? ດີໃຈ. ຮ້ອງເພງກໍມີໄດ້ຕິບເນາະ. ລາວເບິ່ງແລ້ວລາວກໍວ່າ ໂອ້ຍ ລາວວ່າເດັກນ້ອຍສອງຄົນນີ້ເກັ່ງອີ່ຫຼີ ລາວວ່າ ນ້ອງລ້ຽງກັບນ້ອງໄຊເນາະ ທາງອ້າຍຕູ້ ລາວກໍໃຈບຸນໃຈກຸສົນຫຼາຍພີ່ນ້ອງ ທາງອ້າຍເພິ່ນກໍໄດ້ເນາະ. ເອົາ ມີແຕ່ຝາກທາງອີ່ຫຼ້າລ້ຽງເນາະ ຂອບໃຈທາງອ້າຍໃຫຍ່ໃຈດີເພິ່ນເດີ ທາງອ້າຍຕູ້ເດີເນາະ ອວຍພອນອວຍໄຊໃຫ້ເພິ່ນແດ່ຫຼ້າ. ນີ້ແຫຼະເພິ່ນເບິ່ງຄລິບເຈົ້າຢູ່ເນາະ. ເອົາ ເວົ້າເລີຍເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ໃຫ້ເງິນໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ລ່ຳໆລວຍໆ ເຮັດທຸລະກິດອີ່ຫຍັງຂໍໃຫ້ມຸ່ງໝັ້ນ ສາທຸ. ໂອເຄ ມື້ນີ້ຄືຊິບໍ່ໄດ້ຟັງເພງດອກເນາະ. ເອົາໄວ້ມື້ອື່ນເນາະ ຟັງຕອນຜູກແຂນໂລດເນາະ. ໂດຍ ໄດ້ບໍ່? ໄດ້ບໍ່ມື້ອື່ນ? ພີ່ນ້ອງເອີຍເນາະ ກໍດີໃຈນຳນ້ອງລຽງເພິ່ນເນາະ ເພິ່ນໄດ້ເນາະ ລາງວັນຈາກອ້າຍຕູ້ ພີ່ນ້ອງເອີຍເນາະ. ອ້າຍຕູ້ລາວກໍ ໂອ້ຍ ຝາກເງິນມາໃຫ້ເຮົາໂປດສັດເນາະ ກໍຂອບຄຸນອ້າຍເພິ່ນຫຼາຍໆເນາະ. ຂໍໃຫ້ລ່ຳໃຫ້ລວຍເນາະ ໃຫ້ສຸຂະພາບຮ່າງກາຍແຂງແຮງຫັ້ນແຫຼະ ບໍ່ໃຫ້ເຈັບ ບໍ່ໃຫ້ປ່ວຍເນາະ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ທີ່ຊ່ອຍນ້ອງໆເພິ່ນມາ ກະຂໍໃຫ້ກັບໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີອ້າຍເດີເນາະ ເນາະນ້ອງລຽງເນາະ. ໂດຍ ລ່ຳໆລວຍໆເນາະ. ເອົາ ກໍຊິປະມານນີ້ແຫຼະເນາະ ມື້ນີ້ກໍໄດ້ມາມອບເງິນໃຫ້ນ້ອງເພິ່ນແລ້ວເນາະ ລາງວັນຄົນສຽງດີ ພີ່ນ້ອງເອີຍເນາະ. ນ້ອງລຽງ ນ້ອງໄຊ ສຽງດີໄປຄົນລະແບບພີ່ນ້ອງ ແຕ່ວ່າຍອມຮັບຢູ່ເນາະ ທາງນ້ອງລຽງນີ້ສຸດຍອດ ສຽງລາວມ່ວນຄືຄົນໃຕ້ແຮງເດ້ພີ່ນ້ອງເອີຍເນາະ. ສົມມຸດວ່າລາວໄປຢູ່ໃຕ້ນີ້ແຮງຊິ ໂອ້ ຈະວ່າຊິເປັນຄົນໃຕ້ເລີຍກໍບໍ່ຈັກເນາະ. ມັກຕັ້ງແຕ່ອາຍຸຈັກປີນະ ມັກເພງໃຕ້ນີ້? ອາຍຸ ແບບວ່າມັນ ຮະ? ອາຍຸ 11 ປີ. 11 ປີ ມັກເພງໃຕ້ບໍ່? ໂດຍ. ເພງອີ່ຫຍັງກໍໄດ້ ເພງຫຍັງກໍໄດ້ ແຕ່ວ່າໃຕ້ນີ້ຄືມັກສຸດແລ້ວ ຄືແບບມັນໃຫ້ກຳລັງໃຈດີເນາະ ມັນມ່ວນເນາະ ສຽງລາວມ່ວນ ສຽງແບບວ່າຄົນໃຕ້ນີ້ຄັກເນາະ. ເຂົາວ່າໄມ້ນະ ໄມ້ ໄມ້ອີ່ຫຍັງເນາະ ເບິ່ງໆ ເພງຫຍັງ ໄມ້ລັກ ໄມ້ລັກຫຍັງເຂົາວ່າ ເນາະ ເພິ່ນຊິມັກແບບນີ້ເນາະ. ພີ່ນ້ອງເອີຍເນາະ ກັບແຕ່ລະຄົນກໍມັກບໍ່ຄືກັນ ຄືວ່າຫັ້ນແຫຼະເນາະ. ຂ້ອຍກໍມັກອັນເພງອັນນັ້ນ ລູກທຸ່ງອິນດີ້ຂ້ອຍນະ ອີສານ ແຕ່ໃຕ້ກໍຟັງຄືກັນ ກໍມ່ວນ ມ່ວນເບິດຫັ້ນແຫຼະ ມ່ວນໄປຄົນລະແບບເນາະ ແມ່ນບໍ່ນ້ອງລຽງ? ໂອເຄ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຄົນເນາະ. ເຮົາກໍຈະຂໍໂຕລ່ຳລາແລ້ວເນາະ ມື້ນີ້ກໍມາຫານ້ອງລຽງເພິ່ນເນາະ. ບໍ່ໄດ້ເຂົ້າມາ ມື້ວານນີ້ບໍ່ໄດ້ເຂົ້າມາເນາະ ວານເນາະ ເຈົ້າໄປພຸ້ນເນາະ ໄປເຮືອນລຸງເຮີມເນາະ. ໂອເຄ ມື້ອື່ນພໍ້ກັນໃໝ່ຊະ ຢູ່ດີມີແຮງເບິດທຸກຄົນພີ່ນ້ອງ. ເອົາ ລ່ຳລາແລ້ວ ສະບາຍດີລະ ສະບາຍດີ ສະບາຍດີເດີພີ່ນ້ອງເດີເນາະ.